ເອົາ ພີ່ນ້ອງເອີຍເນາະ ມື້ນີ້ບ່າວແສງກໍຈະມີຂ່າວມາແຈ້ງພໍ່ແມ່ພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ເລື່ອງງົບຊື້ດິນນ້ອງຄຳຫຼ້າ ພີ່ນ້ອງເອີຍເນາະ. ຢູ່ນຳບ່າວແສງນະແມ່ນມີຢູ່ 20,000 ບາດເດີພີ່ນ້ອງເດີເນາະ ເປັນທາງເຈົ້າພາບທາງແມ່ເພັດເນາະ ແມ່ເພັດ ພີ່ນ້ອງເອີຍ. ກະຕອນນີ້ເນາະ ເລື່ອງງົບຊື້ທີ່ດິນນະແມ່ນພໍແລ້ວພີ່ນ້ອງເອີຍເນາະ ງົບຊື້ທີ່ດິນໃນຈຳນວນ 50,000 ບາດພີ່ນ້ອງເອີຍ 50,000 ທີ່ວ່າບ່າວແສນໄປເບິ່ງມື້ວານນີ້ແຫຼະພີ່ນ້ອງເອີຍ ກໍຖືວ່າຄັກຢູ່ເດ້ເນາະ 30 ຄູນ 30 ກໍຖືວ່າກວ້າງເດ້ພີ່ນ້ອງເອີຍ ທີ່ເນາະ ກວ້າງຄັກຢູ່. ໄດ້ໄປເບິ່ງໄປເຫັນແລ້ວກະເຮົາວ່າບໍ່ຢາກກ້າຕໍ່ເພິ່ນພຸ້ນແຫຼະພີ່ນ້ອງເອີຍ ບ່າວແສນກໍໄດ້ ເພາະວ່າມັນກໍຖືວ່າກວ້າງຄັກຢູ່ເນາະ. ແຕ່ວ່າມື້ນີ້ກໍຫຼາຍໆຄູ່ຫຼາຍຄົນກໍເຂົ້າໄປຢູ່ເນາະ ແຕ່ວ່າທາງບ່າວແສນມັນບໍ່ໄດ້ເຂົ້າໄປມື້ນີ້ ກໍມີແຕ່ວ່າຜູ້ໃດກັບມາແຕ່ເຊກອງ ຈັ່ງຊິໄດ້ເຂົ້າໄປດຳເນີນການເນາະ. ທາງຫຼາຍໆຄູ່ຫຼາຍຄົນທີ່ວ່າມີສົມທົບກໍແມ່ນລໍຖ້າກ່ອນເນາະ ລໍຖ້າທາງບ່າວແສນກັບ ແລ້ວແມ່ນຈັ່ງໄດ້ດຳເນີນການຕໍ່ພີ່ນ້ອງ ເລື່ອງຊື້ທີ່ຊື້ທາງ. ກໍດີມຸກດີໃຈນຳເພິ່ນຫຼາຍໆເນາະ ທີ່ວ່າມີຫຼາຍໆທ່ານເພິ່ນສົມທົບຊ່ອຍກັນພີ່ນ້ອງເອີຍ. ກະຖາມວ່າມີນຳໃຜແດ່ງົບນີ້ເນາະ ກະຫຼາຍໆ ຊິວ່າຈັ່ງໃດພີ່ນ້ອງເອີຍເນາະ ມີທັງບ່າວວຽງແດ່ເນາະ ບ່າວວຽງ ແລ້ວກະບ່າວບອດ ບໍ່ຄືບ່າວໂອນີ້ແຫຼະ ປະມານນີ້ແຫຼະເນາະ. ງົບທີ່ວ່າເຮົາຈະສົມທົບກັນຫັ້ນນະ ມີບ່າວວຽງບໍ ບ່າວບອດ ແລ້ວກະສາວບຸນເນາະ ສາວບຸນບ້ານເຮົາ ຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນແຈ້ງມາພີ່ນ້ອງເອີຍ ປະມານນີ້ເນາະ. ກະລໍລຸ້ນລໍຕິດຕາມເບິ່ງນຳກັນ. ເອົາ ສະບາຍ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຄືເກົ່າ ເວົ້າມາບັກຍາວຈົນນັ້ນເນາະ. ຕອນນີ້ກໍກຳລັງເດີນທາງ ເປັນເວລາຕອນນີ້ແມ່ນ 12 ໂມງ ເກືອບບ່າຍໂມງນັ້ນແຫຼະພີ່ນ້ອງເອີຍ. ຍັງບໍ່ທັນໄດ້ ຫາກະເຄິ່ງນະ ໃກ້ຈະຮອດເຄິ່ງທາງແລ້ວ ອັນນີ້ກໍໄດ້ເຄິ່ງທາງ. ຜູ້ຢູ່ນຳຫຼັງກໍແມ່ນສະຫຼົບແລ້ວພີ່ນ້ອງເອີຍເນາະ. ສາວວີນາ ສາວວີນາໄປນຳກັນແມ່ນມີບ່າວຈິດ ແລ້ວກະບ່າວຈິດ ສາວວີນາ ບ່າວສາລີເນາະ ບ່າວສາລີກັບຫຍັງ ກັບເມຍ ລູກກັບເມຍແຫຼະພີ່ນ້ອງເອີຍ ລູກສອງຄົນ ລວມທັງໝົດຈັກຄົນບ່າວສາລີ? ໂອ້ ຫຼາຍຄົນເຕີບ. ແລ້ວກໍວ່າ ຫົກ ເຈັດ ຫົກເຈັດຄົນເນາະ. ພີ່ນ້ອງເອີຍ ນີ້ແຫຼະ ບ່າວສາລີນັ່ງຢູ່ທາງໜ້ານີ້ແຫຼະເນາະ. ສະບາຍດີ ນີ້ກໍນອນທາງນີ້ກໍເນາະ ນອນບໍ່? ລູກຊາຍນອນບໍ່? ແມ່ນ. ເອົາ ພີ່ນ້ອງເອີຍ ກະຊິນັ່ງໂອ້ນັ່ງລົມກັບພີ່ກັບນ້ອງ ໃນລະຫວ່າງການເດີນທາງພີ່ນ້ອງເອີຍ. ມັນຢາກເລີ່ມຈະງ່ວງນອນແລ້ວເດ້ພີ່ນ້ອງເອີຍເນາະ ເລີ່ມຈະງ່ວງນອນແລ້ວເດ້ນີ້. ຂັບໄປເລື້ອຍໆ ເລື້ອຍໆ ຊ່ວງບ່າຍໄປແຮງ ເອົາກິນເຂົ້າໄປແຮງກວ່ານີ້ຢູ່ຈັກນີ້ ຍັງບໍ່ທັນໄດ້ແວະກິນເຂົ້າຢູ່ພີ່ນ້ອງເອີຍ. ກໍໄດ້ມີຂ່າວມາແຈ້ງເນາະ ມື້ນີ້ກໍໄດ້ຂ່າວດີເລື່ອງງົບຊື້ທີ່ດິນໃຫ້ກັບທາງນ້ອງຄຳຫຼ້າຫັ້ນແຫຼະພີ່ນ້ອງເອີຍ. ຫຼາຍທ່ານຫຼາຍຄູ່ຫຼາຍຄົນເພິ່ນກະໃຫ້ຄວາມສົນໃຈ ສົງສານ ຢາກໃຫ້ທາງນ້ອງເພິ່ນໄດ້ດິນເນາະ ຢູ່ກັບລູກກັບເຕົ້າພີ່ນ້ອງເອີຍ ເພິ່ນກໍໄດ້ ເພາະວ່າອັນເພິ່ນຢູ່ແບບຊັ້ນກໍຄືເວົ້າແຫຼະ ເວລາຝົນຕົກຝົນລິນມາກໍລຳບາກເດ້ພີ່ນ້ອງ ບໍ່ມີທີ່ທາງຂອງຕົວເອງ. ຄືອັນວ່າແມ່ຢູ່ໃກ້ກັນນັ້ນລະກະ ເພິ່ນກະຍາມຝົນບໍ່ຕົກເພິ່ນກະນອນຢູ່ຂ້າງກອງເຟືອງຫັ້ນເນາະ ຍາມຝົນຕົກຝົນລິນເພິ່ນກະຍ້າຍເຂົ້າໄປຫັ້ນພີ່ນ້ອງເອີຍ. ກໍຖືວ່າແມ່ລາວກໍໃຈດີເດ້ເນາະ ໃຫ້ຊົນໃຫ້ເຊົາ ແລ້ວກະທາງນ້ອງເພິ່ນກະເຮັດວຽກເຮັດງານຊ່ອຍຫັ້ນແຫຼະເນາະ ພໍໄດ້ກິນເຂົ້າກິນນ້ຳລາວກໍໄດ້. ຫຼາຍທ່ານຫຼາຍຄົນກໍສົງສານ ຢາກໃຫ້ເພິ່ນມີທີ່ທາງຂອງຕົວເອງພີ່ນ້ອງເອີຍ ກະສົມທົບກັນເຂົ້າມາ. ຜູ້ໃຫຍ່ນີ້ກະທາງບ່າວແສນຍັງບໍ່ຮູ້ລາຍລະອຽດປານໃດເນາະ ທີ່ວ່າເລື່ອງຊື້ທີ່ດິນຫັ້ນນະ ວ່າຜູ້ໃຫຍ່ທ່ານໃດແດ່ພີ່ນ້ອງ. ຖ້າສະຫຼຸບແບບມື້ຊື້ພຸ້ນແຫຼະເນາະ ທີ່ແນ່ໆກໍແມ່ນທາງບ່າວແສນນີ້ແມ່ນມີ 20,000 ບາດ ກໍແມ່ນງົບຂອງທາງແມ່ເພັດເນາະ. ແຕ່ວ່າ ອີກ 30,000 ແລ້ວກະຈະມີທາງໃດແດ່ກະເພິ່ນກະຊິແຈ້ງຢູ່ດອກພີ່ນ້ອງເອີຍເນາະ. ທາງບ່າວແສນກະຍັງບໍ່ທັນໄດ້ຮູ້ຄັກປານໃດນະ ແຕ່ວ່າກະມີຢູ່ພີ່ນ້ອງເອີຍ. ຕິດຕາມເບິ່ງ. ຫຍັງບາດນີ້ ຝົນຕົກບໍ່ບາດນີ້? ຮະ ຝົນຊິຕົກໄດ້ບາດນີ້ເດ້ ເຂົ້າໄດ້ບາດນີ້ເນາະ. ເອົາສານສາມ ຊິໄດ້ມາເຂົ້າໄດ້ບາດນີ້ບໍ່ຊະດີ. ໂທ້ ເຂົ້າສານເພິ່ນເອົາເມືອບ້ານແມ່ເຖົ້ານຳແດ່ພີ່ນ້ອງ ພໍໄດ້ຢູ່ໄດ້ກິນເນາະ. ທາງນັ້ນເພິ່ນເຮັດນາຢູ່ບໍ່ ທາງນັ້ນກະ? ປີນີ້ບໍ່ໄດ້ເຮັດປີນີ້. ອໍ ເພິ່ນບໍ່ໄດ້ເຮັດບໍ່? ແມ່ເຖົ້າເຈົ້ານະ? ແມ່ນ. ເຂົ້າປູກກະເບິດເດ້ ມີແຕ່ເຂົ້າປູກມານຳ. ເຂົ້າປູກກະເບິດ. ແມ່ນ. ເພິ່ນບໍ່ສະບາຍ ກໍເລີຍບໍ່ໄດ້ເຮັດເນາະ. ແມ່ນ. ເຖົ້າໂຮງໝໍ. ຄືວ່າແລ້ວມັນຍາກ ເຮົາກໍບໍ່ໄດ້ເຮັດເນາະ ໄຮ່ນາຕາກ້າກໍໄດ້. ບໍ່ໄດ້ເຮັດນາພີ່ນ້ອງເອີຍ. ແລ້ວທາງບ່າວສາລີເພິ່ນກໍມາສົ່ງເມຍເນາະ. ໂດຍ. ສົ່ງເມຍຢູ່ບ້ານພີ່ນ້ອງເອີຍ ສົ່ງເມຍຢູ່ບ້ານ ແລ້ວກໍກັບມານຳກັນຄືເກົ່າແລ້ວວ່າ. ແມ່ນ ກັບມານຳກັນ. ກັບມາແລ້ວ ຫຼືວ່າຊິລົງໄປທົ່ງໄປໄທບໍ່ບາດນີ້? ໂດຍ. ມື້ໃດ ມື້ໃດ ຮູ້ມື້ຢູ່ບໍ່? ຈັງຫວະ ຕະກີ້ວ່າແຈ້ງໄວ້ວັນທີ 30. ອໍ ຕອນແລກວ່າຊິໄປວັນທີ 30 ບໍ່? ແມ່ນ. ຫຼັງຈາກທີ່ເຮົາມາແຕ່ເຊກອງພຸ້ນ. ໂດຍ. ບາດນີ້ເດ້ຊະ? ບາດນີ້ເບິ່ງກ່ອນ ຟັງເບິ່ງກ່ອນ. ເບິ່ງກ່ອນເນາະ. ໂດຍ. ການງານເດ້ຊະ ເປັນຈັ່ງໃດ ຫາໄດ້ແລ້ວບໍ່? ການງານ ໄປເຮັດງານຫຍັງ? ຕອນແລກວ່າໄດ້ຢູ່ຕອນແລກ. ເອົ້າ ຕອນແລກວ່າໄດ້ວ່າຊັ້ນ ຄືເວົ້າແນວນັ້ນເນາະບາດນີ້. ມັນສອງຈິດສອງໃຈນະ. ຟັງເບິ່ງພີ່ນ້ອງເອີຍ ຍັງ ປ່ຽນໃຈແມ້ວ່າ ຜູ້ທັນໄປຮອດປາກເຊນີ້ ຜູ້ທັນຮອດບ້ານເມຍນີ້. ສອງຈິດສອງໃຈນຳ. ຍັງວ່າຍັງຄົ້ນຄວ້າງານຢູ່ແມ່ນບໍ່? ແມ່ນ. ຕອນແລກນະວ່າຄັກແນ່ແລ້ວເລື່ອງງານແມ່ນບໍ່? ໂດຍ. ວ່າຊິໄປເຊກອງບໍ່? ເອີຍ ບໍ່ແມ່ນ ວ່າຊິໄປ ຟາມໝູ ຟາມໝູເນາະ. ໂດຍ. ກໍຖາມເບິ່ງຫຼາຍໝ່ອງຫຼາຍບ່ອນນັ້ນແຫຼະເນາະ. ແມ່ນ. ບາດນີ້ເພິ່ນເອົາຄົນງານບໍ່ ໝ່ອງຟາມໝູນະ? ເພິ່ນເອົາຄົນງານເພີ່ມ ເອົາຄົນງານກ່ອນແລ້ວຫັ້ນນະ. ບໍ່ທັນຊ້ຳເນາະ. ບໍ່ທັນຊ້ຳ. ຟາມອື່ນເດ້ຊະ? ຟາມອື່ນກໍເຕັມ. ດຽວກັບມາກໍຈັ່ງເບິ່ງນຳກັນໃໝ່ເນາະ. ແມ່ນ. ວ່າຈັ່ງໃດກໍຕັດສິນໃຈໄດ້ເນາະ. ແມ່ນ. ຕ້ອງ ບໍ່ມີກໍຕ້ອງຫາໃຫ້ມີແມ່ນບໍ່? ມີກໍຕ້ອງຫາໃຫ້ມີ ໃຫ້ໄດ້. ເພາະວ່າຕັດສິນໃຈໄປເລີຍພີ່ນ້ອງເນາະ. ຄັນເຮົາບໍ່ຕັດສິນໃຈໄປແບບຊີ້ກໍຄືເວົ້າແຫຼະ ຄອບຄົວລູກເຕົ້າເຮົາອາດຈັກຊິຢູ່ຈັ່ງໃດກິນຈັ່ງໃດຫັ້ນນະ. ເພາະວ່າຊຸມື້ນີ້ເຮັດຫຍັງກະ ມັນກະໄດ້ໃຊ້ເງິນໃຊ້ຄຳເນາະ. ໂດຍ. ບໍ່ວ່າຊິເຮັດຫຍັງກໍຕາມພີ່ນ້ອງເອີຍ ຕ້ອງໄດ້ຊື້ນົມແດ່ ຊື້ນັ້ນແດ່ ພັນປອກພັນເພີດແດ່ ມັນກໍຫຼາຍຢ່າງຫຼາຍແນວ ຫຼາຍແນວໃຊ້ຈ່າຍເນາະ. ໂດຍ. ວັນນີ້ເຮົາວ່າເຮັດຢູທູບບັດມັນບໍ່ທ່ວງບໍ່ທັນເດ້ພີ່ນ້ອງເອີຍ. ແທບຈະບໍ່ໄດ້ກົດນະ ເວົ້າຊິດີນະ 3-4 ເດືອນຈັ່ງໄດ້ກົດເທື່ອໜຶ່ງ ກະມັນບໍ່ໄຫວເດ້ພີ່ນ້ອງເອີຍ. ເພາະວ່າເຮົາໄປທຸກມື້ເດ້ ເຮົາໄປ ຄ່າໃຊ້ຈ່າຍເຮົາບັດເຕີບໜຶ່ງເດ້. ເດີນທາງນີ້ ທາງບໍ່ແສນຈັກຊິຊ່ອຍໄດ້ໃດພີ່ນ້ອງເອີຍເນາະ ຈັກຊິຊ່ອຍໄດ້ໃດພີ່ນ້ອງເອີຍ. ວ່າຊິໃຫ້ແບບພໍມີລາຍໄດ້ ພໍບໍ່ໄດ້ໄປໄດ້ຫຍັງກະເນາະ. ເພິ່ນວ່າໄປຖ່າຍຄລິບນຳກັນກະ ມັນກະຜູ້ໄດ້ກະໄດ້ເນາະ ວ່າຊັ້ນຕິ. ໂດຍ. ຜູ້ໄດ້ກະບໍ່ໄດ້ຊີ້ນະ ມັນກະ ເຮົາກະບອກບໍ່ຖືກພີ່ນ້ອງເອີຍ. ຄືຊຸມື້ນີ້ມັນກະຄືຮູ້ຫັ້ນແຫຼະ ການວຽກການງານມັນບໍ່ຄືເກົ່າ. ຖ້າວ່າເຮົາບັດບໍ່ມີຜູ້ຫຼັກຜູ້ໃຫຍ່ໃຊ້ໄປວຽກໄປງານນີ້ກະ ມັນກະໄປບໍ່ລອດຄືວ່າແຫຼະພີ່ນ້ອງເອີຍ. ຜູ້ນັ່ງເວົ້າຢູ່ນີ້ກະຈັກມື້ໃດແຫຼະ ຫາງານໄວ້ກະຄັກເດີ ບາງເທື່ອໄດ້ລົງໄປຕາມດັງອີກ. ມາຮອດໝ່ອງນີ້ນະ ຝົນຕົກຢູ່ເທື່ອໃດ ໄປແຕ່ເກົ່າກໍຕົກໄດ້ຢູ່ນີ້ກະ. ເຂດນີ້ນະຕົກໄດ້. ຫຼືວ່າເປັນຫຍັງ ເປັນຕາມລຳຊຸມບໍ່? ມັນຖາມບໍ່ແສນບໍ່ແທ້. ເລີ່ມມືດມາແລ້ວເດ້ພີ່ນ້ອງເອີຍເນາະ. ເຮົາຄິດງໍ້ນຳຕົວນີ້ກໍຄືເຂົ້າສານຕົວນີ້ນະ. ແຕ່ວ່າເອົາຜ້າຕາງຄຸມໄວ້ຢູ່ພີ່ນ້ອງເອີຍ. ເຮົາເອົາຜ້າຕາງຄຸມໄວ້ຢູ່ ແຕ່ວ່າບໍ່ຮູ້ມັນຈະກັນໄດ້ສ່ຳໃດ ເພາະວ່າມັນເປັນຊອກເປັນແຊັກເລີຍ. ກັບອີກຢ່າງກໍມັນແບບວ່າ ກໍຊິວ່າເຄື່ອງມັນເຕັມເນາະ ວ່າຊັ້ນຕິ. ໂດຍ. ເຄື່ອງມັນເຕັມພີ່ນ້ອງເອີຍ. ຈັກຮອດໃສບຸນີ້ເນາະ. ໂອ້ຍ ເບິ່ງກ່ອນ ແລ້ວໄປກໍເບິ່ງກ່ອນພີ່ນ້ອງ ວ່າຊິ ຈັກມື້ເນາະ ກໍເບິ່ງກ່ອນວ່າຊິແນວໃດ ໄປມື້ສອງມື້ນີ້ແຫຼະພີ່ນ້ອງ ແລ້ວກໍກັບມາໄປສູ່ວຽກສູ່ງານຄືເກົ່າ ລຸຍວຽກລຸຍງານຄືເກົ່າ ເພາະວ່າທາງອັນ ເລື່ອງດຳເນີນການເລື່ອງອັນນ້ອງຄຳຫຼ້ານີ້ແຫຼະພີ່ນ້ອງເອີຍ. ຕອນນີ້ກໍຫຼາຍຄົນຢູ່ທີ່ວ່າເຂົ້າໄປຫານ້ອງເພິ່ນກໍໄດ້ ແຕ່ວ່າບ່າວແສງກໍບອກເພິ່ນນັ້ນແຫຼະເນາະ ທັງແຕ່ລະຄູ່ແຕ່ລະຄົນ ທີມງານເບິດທຸກຄົນແຫຼະ ທີ່ວ່າເຂົ້າໄປໃນຫັ້ນນະ ບອກໄດ້ວ່າສອງສາມມື້ແມ່ນບໍ່ໄດ້ຢູ່ເດີວ່າຊັ້ນນະ. ຈະໄດ້ປະມານມື້ສອງມື້ແລ້ວຈັ່ງຊິກັບມາ ແລ້ວຈັ່ງດຳເນີນການພີ່ນ້ອງເອີຍ. ກໍຖືວ່າເປັນບຸນຂອງນ້ອງເພິ່ນເນາະ ເຮົາເຂົ້າໄປພໍ້ເພິ່ນປະມານມື້ສອງມື້ນີ້ແຫຼະພີ່ນ້ອງເອີຍ. ກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຢາກຊ່ອຍເນາະ ກໍຫຼາຍທ່ານຢູ່ໃດ໋ພີ່ນ້ອງເອີຍ ທາງພີ່ນ້ອງເພິ່ນ ພີ່ນ້ອງທາງລູກທາງເມຍເພິ່ນກໍເຫັນຄລິບ ໃນຄລິບເພິ່ນກໍແຊັດເຂົ້າມາຖາມໄຖ່ຢູ່ພີ່ນ້ອງເອີຍ ເປັນຈັ່ງໃດຫັ້ນນະ. ເພາະວ່າເພິ່ນບໍ່ມີ ເພິ່ນມາຢູ່ບ້ານແຫຼະ ເພິ່ນຂາດການຕິດຕໍ່ກັນຫັ້ນນະ ມັນຂາດການຕິດຕໍ່ກັນແຫຼະ ແມ່ນບໍ່ໄດ້ຕິດຕໍ່ກັນແຫຼະ ເພິ່ນບໍ່ມີໂທລະສັບແຫຼະ. ບັດນີ້ເພິ່ນເຫັນໃນຄລິບ ເພິ່ນກະ ພີ່ນ້ອງທາງລູກທາງເມຍຊີ້ນະ ເພິ່ນກະເຫັນລູກເຫັນຫຼານ ເພິ່ນກະແຊັດມາຖາມຢູ່ພີ່ນ້ອງ ຖາມຂ່າວຖາມຄາວແຫຼະ ເພາະວ່າເພິ່ນມາພີ້ມາບ້ານ ບັດບໍ່ໄດ້ຕິດຕໍ່ກັນເດ້ ບໍ່ໄດ້ຕິດຕໍ່ກັນພີ່ນ້ອງເອີຍ. ເພິ່ນກໍບອກຢູ່ເນາະວ່າ ຖ້າວ່າບໍ່ມີໝ່ອງຢູ່ໝ່ອງເຊົາກໍມາຢູ່ນຳກັນໄດ້ຊີ້ນະພີ່ນ້ອງ. ແຕ່ວ່າທາງນ້ອງເພິ່ນບັດແບບວ່າເພິ່ນເລືອກທີ່ມາບ້ານເອງຊີ້ນະພີ່ນ້ອງ ເພາະວ່າເພິ່ນກໍບໍ່ຢາກໄປລົບກວນວ່າຊັ້ນຊະເນາະ ອາດຊິເວົ້າໄດ້ກໍໄດ້ ເກງໃຈເນາະ. ໂດຍ ເກງໃຈທາງພີ່ນ້ອງຫັ້ນແຫຼະ ພີ່ນ້ອງເພິ່ນກໍໄດ້ ລາວກໍຢາກອັນ ຫາຮັບຈ້າງຮັບບາຍ ຫາຢູ່ກິນໄປ ລາວກໍໄດ້. ນ້ອງເພິ່ນກໍຢູ່ກັບລູກສອງຄົນ ແລ້ວກໍກັບແມ່ຜູ້ທີ່ເວົ້ານຳກັນເມື່ອວານນີ້ ຈັກແມ່ຫຍັງລະ ລືມລະຊື່ລາວກໍໄດ້. ປະມານນັ້ນແຫຼະພີ່ນ້ອງເອີຍ ກໍມາເລົ່າສູ່ກັນຟັງມື້ນີ້ເນາະ. ຈະແມ່ນຮອດໃສລະບຸນີ້ ມືດມາມືດມາເລີຍເດ້ນີ້ເນາະ ວ່າຊະດີ. ດຳດຳແດງມາເລີຍ. ໃກ້ຊິຮອດສາລະວັນແລ້ວພີ່ນ້ອງເອີຍ ແມ່ນບໍ່? ແມ່ນແຫຼະເນາະ. ແມ່ນແລ້ວ. ນີ້ເລີຍໄປນີ້ໜ້ອຍໜຶ່ງກໍຮອດແລ້ວນີ້ ທາງເຂົ້າ ທາງແວ່ເຂົ້າສາລະວັນວະ ແມ່ນບໍ່? ແມ່ນ. ສາລະວັນ ສາລະວັນເມືອງຄົງເນາະ ຮອດເມືອງຄົງເນາະ ເມືອງຄົງ. ແຕ່ວ່າມື້ນີ້ເຮົາຊິໄປ ເຮົາບໍ່ໄດ້ໄປທາງນັ້ນບໍ່? ເຮົາຊິເມືອທາງໃດກ່ອນນີ້? ໄປທາງປາກຊ່ອງຫວຽດນາມ. ເອົາ ທາງປາກເຊ ທາງມັນສອດ ມັນສອດກັນໄດ້ບໍ່ນະ? ຮະ? ທາງມັນເມືອທາງນັ້ນກໍໄດ້ແມ່ນບໍ່? ໄດ້ ໄດ້. ເມືອທາງນີ້ກໍໄດ້. ໄດ້. ເມືອທາງປາກເຊກໍໄດ້. ແມ່ນ. ອໍ ເມືອທາງປາກເຊ ຖືວ່າທາງປາກຊ່ອງແດນໜາວ. ແມ່ນ. ແລ້ວກໍເມືອ ຫຼືວ່າເມືອທາງນີ້ກໍໄດ້. ໄດ້. ອັນໃດໃກ້ກວ່າກັນ? ທາງນີ້ກັບທາງນີ້ ອັນໃດໃກ້ກວ່າກັນ? ແຕ່ວ່າຖາມວ່າໃກ້ບໍ່ ມັນກໍທາງສາລະວັນນີ້ແຫຼະ. ອໍ ທາງນີ້ມັນຊິລັດແມ່ນບໍ່? ແມ່ນ. ອັນນີ້ຄືທາງລັດເນາະ. ແມ່ນ. ແຕ່ວ່າທາງນີ້ເຮົາພໍດີວ່າມີນັ້ນເດ້ ເຄື່ອງເພິ່ນຊິຝາກມານຳ. ອໍ ເຄື່ອງ ນີ້ເຄື່ອງໄປໃຫ້ໃຜ? ໃຫ້ລູກຢູ່ເຮືອນພຸ້ນເດ້. ລຸງ? ລູກ ລູກ ລູກເຂີຍ ນ້ອງເຂີຍ ນ້ອງສາວ ເຂີຍຝາກເຄື່ອງໃຫ້ລູກ ສາວ. ອໍ ເຂີຍຊິຝາກເຄື່ອງໃຫ້ລູກສາວຫັ້ນນະ ໃຫ້ແວະເອົາຢູ່ປາກຊ່ອງນະ. ອໍ ກໍເລີຍວ່າຊິແວະເອົາເຄື່ອງໃຫ້ເພິ່ນກ່ອນ. ໂດຍ. ອໍ ໂດຍໆ ເພິ່ນເຮັດງານຢູ່ຫັ້ນບໍ່? ແມ່ນ ເຮັດງານທີ່ວ່າວາສະລີເຮັດຕອນນັ້ນເລີຍເນາະ. ງານອໍແກນິກນະບໍ່? ໂດຍ ໂດຍ. ເຮົາຈະໄປແວະຮອດພຸ້ນບໍ່ນີ້ນະ? ແມ່ນ. ພາອັນບໍ່ຈິດ ພາສາມີນາເບິ່ງຜັກອໍແກນິກເລີຍເນາະ. ແມ່ນ. ຜັກປອດສານພິດພີ່ນ້ອງເອີຍ. ເອີ ຕອນນັ້ນເຄີຍໄປບໍ່? ຍັງບໍ່ເຄີຍບໍ່ຈິດນະ. ເອີ ບໍ່ຈິດກັບສາວມີນາຍັງບໍ່ເຄີຍ ແຕ່ວ່າຂ້ອຍເຄີຍແລ້ວ. ເຄີຍກໍຢາກເບິ່ງຄືເກົ່າແຫຼະ ບໍ່ໄດ້ດົນແລ້ວເນາະ. ດຽວນີ້ເຂົາເຮັດແບບໃໝ່. ອ້າວ ປ່ຽນແປງໃໝ່ເລີຍ. ມາປູກໃໝ່. ຊິງາມກວ່າເກົ່າ. ອໍ ເພາະວ່າ ຕອນນັ້ນກໍປູກໃໝ່ເດ້. ຕອນນັ້ນມັນຊ່ວງໜ້າແລ້ງບໍ່ ຂ້ອຍໄປເນາະ ແມ່ນບໍ່ວ່າຊິດີ? ແມ່ນ ເດືອນ 1 ເດືອນ 2 ເພາະວ່າມັນກາຍໄປທາງນັ້ນ ມັນກໍມີນ້ຳຕົກຕາດຟາງ ແລ້ວກໍຕາດຟາມເນາະ. ຕົກຕາດຟາງ ຕາດເຍືອງ ຢູ່ຫັ້ນນະ. ເຮົາຢາກໄປ ໄດ້ໄປຮອດ ໄດ້ກໍແວະໆກໍໄດ້ ຂ້ອຍຢາກເບິ່ງຫັ້ນນະ. ແວະເຂົ້າໄປເບິ່ງ ເຮົາກໍບໍ່ໄດ້ອີ່ຫຍັງດອກ ເຂົ້າໄປແວະເບິ່ງເລັກໆນ້ອຍໆ ແລ້ວກໍພາກັນມາ ຜູ້ໃດຂາກັບຜູ້ໃດ ວ່ານັ້ນກໍໄດ້ ເພາະວ່າຂາເມືອນີ້ຄືຊິເບິ່ງເວລາກ່ອນເນາະ. ຄ່ຳເນາະ. ເອີ ມັນບໍ່ຄ່ຳຫັ້ນນະ ຢ້ານມັນຄ່ຳມັນຫຍັງນະຄັບ. ເປົ້າໝາຍເຮົາກໍຄືເມືອຮອດອັນນັ້ນກ່ອນ ແລ້ວກໍມາແລ້ວຈັ່ງແວະ ພາກັນແວະກໍໄດ້. ແວະເບິ່ງ ເຮົາມາຮອດມາເຖິງໝ່ອງມັນແລ້ວກໍ ຍັງບໍ່ໄດ້ອ່ານຄອມເມັນຢູ່ພີ່ນ້ອງເອີຍເນາະ FC ບໍ່ຮູ້ວ່າ FC ຂຽນມາແນວໃດແດ່ ອັນນັ້ນ ເລື່ອງນ້ອງອັນນັ້ນກໍໄດ້ ເພາະວ່າຍັງບໍ່ທັນໄດ້ມີເວລາເຂົ້າໄປອ່ານເບິ່ງພີ່ນ້ອງ ກໍແຕ່ກໍຫຼາຍມາ ຫຼາຍຢູ່ເນາະ FC ຂຽນເຂົ້າມາ ຄອມເມັນນ້ອງຄຳຫຼ້ານີ້ກໍໄດ້ ລາວໃຫ້ອີ່ຕົນລາວແຫຼະພີ່ນ້ອງ ເພາະວ່າຄືຮູ້ແຫຼະ ແບບວ່າຄຳມາພໍ້ເຫດການແບບຊີ້ນະ ບໍ່ແມ່ນວ່າອັນນັ້ນໃດພີ່ນ້ອງ ແບບວ່າ ອາດຊິເວົ້າແນວໃດເດ້ພີ່ນ້ອງເອີຍ ມັນຄືທາງແມ່ເຖົ້າ ທາງແມ່ເຖົ້າລາວກະ ແມ່ເຖົ້າກະເສຍແລ້ວບັດນີ້ນະ ຄືພີ່ນ້ອງ ກະເວົ້າເລື່ອງພີ່ນ້ອງກັບເພິ່ນກະ ແຕ່ລະຄົນກະດູແລແຕ່ລະຄອບຄົວໃຫ້ລາວຊີ້ນະ ມັນກະ ເພິ່ນກະຊ່ອຍ ຈັກຊິຊ່ອຍກັນໄດ້ແນວໃດເນາະ ໄປກະບໍ່ມີແມ່ນບໍ່ລະ ຕ່າງຄົນຕ່າງບໍ່ມີ ກະຈັກຊິຊ່ອຍກັນໄດ້ແນວໃດ ເພິ່ນກະ ບໍ່ຕິເພິ່ນ ເວົ້າເລື່ອງພີ່ນ້ອງກະໄດ້ ເພາະວ່າເພິ່ນດອກອັນນີ້ກະ ແຕ່ວ່າກະຍັງດີທີ່ວ່າເຮົາເຂົ້າໄປພໍ້ເພິ່ນ ແລ້ວກະມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍຢາກຊ່ອຍເຂົ້າມາ ກະດີໃຈນຳເພິ່ນແຫຼະພີ່ນ້ອງເອີຍ ຕິດຕາມເບິ່ງເນາະ ຕອນນີ້ກະຫຼາຍທ່ານກຳລັງຕິດຕາມ ແລ້ວກະລຸ້ນຢູ່ ອັນທີ່ບ່າວແສນໄປເບິ່ງວານນີ້ນະ ກວ້າງເດ້ 30 ຄູນ 30 ຖືວ່າກວ້າງຄັກອີ່ຫຼີ ປຸກເຮືອນໄລ່ຮອດ ອັນຄືວ່າບໍ່ຕິວ່າມັນຈະຢູ່ໃກ້ກັນນະ ປຸກໄດ້ຮອດສີ່ຫຼັງພີ່ນ້ອງເອີຍ ສີ່ຫຼັງ ເຮືອນຊົງໂມເດີນນີ້ ໄດ້ຮອດສີ່ຫຼັງ ຫຼືວ່າສາມຫຼັງກໍໄດ້ ແບບນັ້ນບໍ່? ບັດນີ້ລາວກໍຈະມີພື້ນທີ່ເຫຼືອໄວ້ອັນປູກຢູ່ ປູກເຮັດສວນອີກບາດນີ້. ແມ່ນບໍ່? ມີແບ່ງຊ່ອຍນຳບໍ່? ແມ່ນ ວ່າລາວຢາກຂາຍ ລາວຢາກຂາຍ ລາວຢາກຂາຍແຫຼະ ເຈົ້າຂອງທີ່ລາວຢາກຂາຍ ລາວກໍລືມຖາມເພິ່ນເມື່ອວານນີ້ວ່າເພິ່ນຂາຍເອົາໄປເຮັດຫຍັງຫັ້ນນະ ແຕ່ເພິ່ນກໍມີວຽກຈຳເປັນຂອງເພິ່ນຫັ້ນແຫຼະເນາະ. ໂດຍ. ເພິ່ນຈັ່ງຂາຍຫັ້ນນະ ໃນລາຄາ 50,000 ດຽວຈັ່ງໂອ້ລົມກັນພີ່ນ້ອງເອີຍ ເພາະວ່າມື້ນີ້ກໍຫຼາຍຄົນກໍເຂົ້າໄປຢູ່ ເລື່ອງກຳລັງເລີ່ມຊ່ວຍເຫຼືອເບື້ອງຕົ້ນນະ ຊ່ວຍເລື່ອງແນວຢູ່ແນວກິນ ຄວາມຢູ່ຄວາມກິນ ເຂົ້ານ້ຳຈຳປາໄປກ່ອນພີ່ນ້ອງເອີຍ ພໍໃຫ້ເພິ່ນໄດ້ຢູ່ໄດ້ກິນ ລູກກັບເຕົ້າລາວຫັ້ນແຫຼະ ຊີວິດເພິ່ນກໍເປັນຕາສົງສານຢູ່ ນີ້ແຫຼະ ລູກເມຍເພິ່ນກໍບໍ່ມີໃຜຢາກໃຫ້ມັນເກີດດອກພີ່ນ້ອງເອີຍ ແຕ່ວ່າມັນບໍ່ຮູ້ເນາະ ໃຜກໍໄດ້. ໂດຍ. ສາເຫດທີ່ວ່າລາວເວົ້າສູ່ຟັງນັ້ນກະ ກິນໝາກແປດວ່າຊັ້ນເນາະ ໝາກແປດໃສ່ແກງຫົວໃຈງົວວ່າຊັ້ນນະ ລູກ 9 ເດືອນ ຈັກເດືອນເນາະ ຈັ່ງຊິແບບວ່າບໍ່ຜິດເນາະ ມັນກໍຂຶ້ນຢູ່ກັບອັນວ່າເພິ່ນຢູ່ກຳອີກເດ້ເນາະ ຢູ່ຄຳວ່າເພິ່ນຢູ່ກຳ ອັນແບບວ່າຢູ່ກຳແບບໃດ ຜູ້ໃດ ຖ້າວ່າຜູ້ໃດຢູ່ກຳໄດ້ດີກະ ມັນກະໄດ້ເນາະ ມັນກະບໍ່ເປັນຫຍັງເນາະ ເຮົາກິນຫຍັງກະບໍ່ເປັນຫຍັງເນາະ ຢູ່ໃນຕອນທີ່ເຮົາອັນວ່າຢູ່ກຳນີ້ນະ ເຮົາກະຈັກຊິອະທິບາຍແນວໃດພີ່ນ້ອງ ເຮົາກະບໍ່ຈັກເນາະ ຄວາມໝາຍນະ ເນາະ ລົດ ມີລົດບໍ່ເນາະ ເບິ່ງກ່ອນ ໂອ້ ໄປບາດນີ້ ບໍ່ໃຫ້ກັນແຊງຢູ່ດີເນາະ ບໍ່ໄດ້ມີລົດກະ ມາທາງນີ້ເລີ່ມມີພູມີຫຍັງແລ້ວ ເລີ່ມແລ້ວ ພີ່ນ້ອງເອີຍ ແລະເບິ່ງບັນຍາກາດທາງນຳກັນໄປ ພີ່ນ້ອງ ເລື້ອຍໆເນາະ ແຕ່ວ່າທາງເພິ່ນກະບໍ່ນັ້ນປານໃດ ທາງມັນຈະເປັນຄື້ນເລັກນ້ອຍພີ່ນ້ອງ ແຕ່ວ່າມັນກະບໍ່ໄດ້ເປັນຂຸມເນາະ ບໍ່ຕຽງເດ້ ລາວໄປ ລາວທ່ຽວເລື້ອຍ ລາວທ່ຽວເສັ້ນລາວໃຕ້ນີ້ ລາວທ່ຽວເລື້ອຍ ລາວທ່ຽວຈົນພຸ້ນແຫຼະ ຕອນນີ້ເພິ່ນຢູ່ພຸ້ນ ເມືອງຫຍັງວະ ແຈ້ງໆ ຈັກຢ່າງ ເມືອງລ່ອງ ເອີຍ ແຈ້ງ ເມືອງໄຊສົມບູນບໍ່? ໄຊສົມບູນບໍ່? ເມືອງໄຊສົມບູນ ແຂວງ ເອີຍ ຫຍັງວະ? ຈັງຫວັດ ແຂວງໄຊສົມບູນ ເມືອງລ່ອງແຈ້ງເນາະ ແຂວງໄຊສົມບູນ ເມືອງລ່ອງແຈ້ງ ເມືອງລ່ອງແຈ້ງ ບ້ານສາພອນພຸ້ນແຫຼະພີ່ນ້ອງເອີຍ ຕິດຕາມລາວຢູ່ ກໍເຫັນຢູ່ພີ່ນ້ອງເອີຍ ກໍດີໃຈນຳເພິ່ນ ໄດ້ຂ່າວດີ ມີເຮືອນມີຊານຢູ່ ລາວກໍໄດ້ກັບລູກກັບເຕົ້າ ກໍຫຼາຍຄູ່ຫຼາຍຄົນຊົດຊ່ອຍເຂົ້າມາຢູ່ເນາະ ທາງຄອບຄົວລາວກໍໄດ້ ລ່າສຸດນີ້ກໍເຫັນທາງບ່າວຈັນເພິ່ນຂຶ້ນໄປ ກັບບ່າວບຸນເນາະ ເຫັນທາງບ່າວຈັນເພິ່ນຂຶ້ນໄປຢູ່ກັບບ່າວບຸນ ແລ້ວກໍສາມເຂີຍ ສາມເຂີຍ ບໍ່ແມ່ນສາມເຂີຍ ແມ່ນແຫຼະເນາະ ແມ່ນແຫຼະ ຂໍອະນຸຍາດນຳພີ່ນ້ອງເອີຍເນາະ ເອົາ ພີ່ນ້ອງ ເປັນໄງບໍ່ຈິດ? ອາກະຊ່ວງ ອາກະຊ່ວງບໍ່? ມັນຢາກນອນແທ້ບໍ່ສຽງຂັບລົດນີ້ ນິ້ມບໍ່? ນິ້ມຄັກເລີຍ ບໍ່ໄດ້ເປັນຕາຢ້ານຕິ ບໍ່ເປັນຕາຢ້ານເລີຍ ໂອ້ ຕາຍ ໂອ້ຍ ເນາະ ຕ້ອງຂັບແບບໃໝ່ ຕ້ອງຂັບແບບໃໝ່ນະເຈົ້າ. ຕ້ອງຂັບແບບໃໝ່. ກ້ານອນບໍ່ບາດນີ້? ກ້ານອນບໍ່ ຂັບໄປນີ້? ຄັນຂັບແບບວ່າບໍ່ກ້ານອນ ນອນບໍ່ຫຼັບໄປຕິ. ໄວ ໄວແຕ່ວ່ານິບ. ຮອດໃສແລ້ວເຮີ້ຍນີ້? ໃກ້ຊິຮອດອັນນັ້ນ ການະບົງບໍ່? ໃກ້ແລ້ວ. ໃກ້ຊິຮອດໝ່ອງທາງເຂົ້າ ອັນ ທາງແວ່ເຂົ້າຫຍັງ ສາລະວັນ. ໃກ້ແລ້ວ ອີກໜ້ອຍໜຶ່ງພີ່ນ້ອງເອີຍເນາະ. ຈອດເລີຍເດີ. ໂອເຄ. ຖ່າຍຮູບເດີ. ໄດ້ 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 ໄດ້. ອ້າວ ພີ່ນ້ອງເອີຍ ທາງເຂົ້າທາງອອກນະ. ຕອນນີ້ຮອດສາລະວັນພີ່ນ້ອງເອີຍເນາະ. ສາລະວັນບໍ່ນີ້? ນີ້ລົດຈຸກນະ ມັນຂັດ. ສາລະວັນ. ໂອ້ຍ ສາລະວັນ ອັນນັ້ນເອີ້ນຫຍັງວະ? ຕະຫຼາດຫຍັງວະ? ໄປນາປົງ. ຮອດນາປົງບໍ່? ເຮົາຕ້ອງໄປຢູ່ທາງໃດວະ? ເອົາໄປໄດ້ ເອົາໄປໄດ້ບໍ່ຈິດ? ເນາະ ໄປໃຫຍ່ເອີຍ. ບໍ່ ຮອດແລ້ວ ແລ້ວ ມີຫຍັງເຮີ້ຍນີ້ເນາະ. ໂອ້ ດອກອັນນີ້ ປານນີ້ບໍ່ຈິດ. ແບບນີ້ແຫຼະ ບໍ່ແຊນ. ເຫັນເນາະ. ໂອເຄ ແບບນີ້ແຫຼະ. ເອົາ ຖ່າຍແລ້ວບັດນີ້ໄປ. ນີ້ກໍໄດ້ ມັນເຫັນຢູ່ດອກ. ດຽວບໍ່ແຊນຈົບຄລິບກ່ອນເດີ ປິດທ້າຍກ່ອນ. ເອົາ ພີ່ນ້ອງເອີຍ ຕອນນີ້ກະຮອດປ້າຍໃຫຍ່ພີ່ນ້ອງເອີຍເນາະ. ຕົງໄປນີ້ແມ່ນປາກເຊເນາະ ອີກ 70 ກິໂລ. ລ້ຽວຊ້າຍມານີ້ແມ່ນສາລະວັນ ອີກ 70 ກິໂລຄືກັນເນາະ. ໂອ້ ຕົງເປະເລີຍເນາະ ອັນນີ້. ພີ່ນ້ອງເອີຍ ມາຮອດນີ້ແລ້ວກໍຈະໄດ້ຂໍຕົວຈົບຄລິບກ່ອນພີ່ນ້ອງເອີຍ. ເນາະ ຄົນນ້ອຍເຮົາກໍຖືວ່າບໍ່ອັນນັ້ນປານໃດເນາະ ບໍ່ແອ່ວປານໃດເນາະ. ທຳມະດາພີ່ນ້ອງເອີຍ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພໍ້ກັນພຸ້ນແຫຼະເນາະ ຮອດເຊກອງພຸ້ນເດີພີ່ນ້ອງເດີ.